ກະສະບາຍດີເນາະ, ຄລິບນີ້ເຮົາກະຊິມາຣີວິວການເດີນທາງຈາກສະຫວັນນະເຂດໄປເມືອງເຟືອງເນາະພີ່ນ້ອງ. ວ່າຊິໃຊ້ເວລາດົນບໍ່, ໃຊ້ນ້ຳມັນເບິດເທົ່າໃດເນາະ. ເຮົາກະຊິເລີ່ມຈາກວົງວຽນໄດໂນເສົາສະຫວັນນະເຂດເນາະ. ລະຫວ່າງການເດີນທາງກໍຈະມີຝົນຕົກໂປຍປາຍລົງມາຕາມຫົນທາງເນາະພີ່ນ້ອງ. ສິ່ງສຳຄັນກໍຄືເຮົາຕ້ອງລະມັດລະວັງເນາະ, ຊ່ວງນີ້ເປັນຊ່ວງລະດູຝົນເນາະ, ຫົນທາງກໍຈະລື່ນແດ່ເນາະພີ່ນ້ອງ. ເຮົາກໍຈະອອກເດີນທາງໄປຕາມທາງເລກ 9 ໄປຫາເຊໂນເນາະພີ່ນ້ອງ. ຫຼັງຈາກນັ້ນເຮົາກໍຊິເຂົ້າມາໃນບ່ອນເພິ່ນຈັດສັນ ໂຊນຈັດສັນໃໝ່ເນາະ, ບ່ອນໃຫ້ຂາຍເຄື່ອງ ປ້ຳ ປຕທ ເປີດໃໝ່ຢູ່ນີ້. ຈະແວ່ເຕີມນ້ຳມັນເນາະພີ່ນ້ອງ ແລະ ຊື້ປີ້ງໄກ່ກິນລະຫວ່າງທາງ. ແລະ ພວກເຮົາກໍຈະມຸ່ງໜ້າເດີນທາງໄປນະຄອນຫຼວງວຽງຈັນເນາະ. ລະຫວ່າງການເດີນທາງກໍຈະມີຂຸມ ແລະ ບໍ່ເນາະ ຕາມຫົນທາງທີ່ເປ່ເພເນາະພີ່ນ້ອງ ແລະ ມີນ້ຳຂັງເປັນໄລຍະໆ ບວກກັບທາງດີ ແລະ ບໍ່ດີແດ່ເນາະພີ່ນ້ອງ. ຫຼັງຈາກຂີ່ລົດມາສັກພັກໜຶ່ງເນາະ ເຮົາກໍຈະຮອດເມືອງໄຊບູລີເນາະພີ່ນ້ອງ, ເມືອງໄຊບູລີ. ອອກຈາກຕົວເມືອງໄຊບູລີມາກະ ເຮົາກໍຈະຮອດຂົວເຊບັ້ງໄຟ ເປັນຊາຍແດນລະຫວ່າງສະຫວັນນະເຂດກັບເມືອງທ່າແຂກ ແຂວງຄຳມ່ວນເນາະ. ເຮົາກໍຈະຂີ່ລົດຂຶ້ນມາເລື້ອຍໆເນາະ ແລະ ລະຫວ່າງທາງກໍຈະພົບຂຸມອີກເນາະ. ເຮົາກໍຈະຄ່ອຍໄປເນາະ ເພາະວ່າລົດເຮົາເປັນລົດຕ່ຳ ລົດເກັງເນາະ. ຂີ່ມາສັກພັກໜຶ່ງ ອອກຈາກຕົວເມືອງເຊບັ້ງໄຟມາກໍຈະພໍ້ຂຸມ. ຂຸມໂຕນີ້ເປັນຂຸມໃຫຍ່ເດີພີ່ນ້ອງ, ຕ້ອງໄດ້ຄ່ອຍໄປສຸດໆ. ເບິ່ງສັງເກດຈາກລົດເມເນາະ, ລົດໂດຍສານເພິ່ນກໍຈະຄ່ອຍໄປ, ເຮົາກໍຄ່ອຍໄປສຸດໆແຫຼະພີ່ນ້ອງເອີຍ. ຂີ່ໄປທາງສັກພັກໜຶ່ງກໍຈະເປັນທາງດີເຂົ້າເມືອງທ່າແຂກເນາະ. ເພາະວ່າທາງເສັ້ນນີ້ເພິ່ນເຮັດໃໝ່ເນາະ. ພຸ້ນແຫຼະ ຈົນຊິຮອດນະຄອນຫຼວງພຸ້ນແຫຼະ ທາງເສັ້ນນີ້ກໍໄດ້ເປັນໄລຍະໄປ. ເຮົາກໍຈະໃຊ້ເສັ້ນທາງລ່ຽງເມືອງໄປເນາະ, ເຮົາຈະບໍ່ເຂົ້າຕົວເມືອງທ່າແຂກ, ເຮົາຈະລ້ຽວຂວາໄປທາງໂຮງໝໍທະຫານແຂວງເນາະພີ່ນ້ອງ. ຫຼັງຈາກແວ່ເຕີມນ້ຳມັນຢູ່ເມືອງທ່າແຂກ ເຮົາກໍຈະເດີນທາງຕໍ່ໄປສູ່ແຂວງບໍລິຄຳໄຊເນາະ. ຫົນທາງກໍຊິສະດວກສະບາຍ ເພິ່ນເຮັດແລ້ວເລີຍເນາະພີ່ນ້ອງ, ແຕ້ມຂອບທາງຢ່າງດີ, ມີປ້າຍບອກທາງຊັດເຈນ. ເຮົາກໍຈະເດີນທາງຄ່ອຍຂັບໄປເນາະ. ຫຼັງຈາກເຮົາອອກຈາກຕົວເມືອງທ່າແຂກມາໄດ້ບໍ່ດົນປານໃດເນາະ, ກໍຈະເຫັນວົງວຽນ. ວົງວຽນໂຕນີ້ເປັນທາງແວ່ລົງຂົວມິດຕະພາບໄທລາວຄຳມ່ວນ ນະຄອນພະນົມເນາະພີ່ນ້ອງ. ຫຼັງຈາກນັ້ນເຮົາກໍຈະຂີ່ຕົງໄປເລື້ອຍໆເນາະ. ຫຼັງຈາກເຮົາອອກຈາກຕົວເມືອງທ່າແຂກມາ ເຮົາກໍຈະພໍ້ຂຸມເນາະ, ເພາະວ່າເພິ່ນກຳລັງເຮັດທາງໃໝ່ຍັງບໍ່ແລ້ວເນາະ ເຂດນີ້ເນາະ, ເປັນໄລຍະທາງ 3 ກິໂລແມັດພຸ້ນແຫຼະພີ່ນ້ອງ. ເພາະວ່າໄກເຕີບ ເຮົາກໍຈະຕັດພາບໄປເນາະ ຮອດພີ້ແຫຼະ ພູຜານາລ້ຽງ ກໍວິວງາມໆ ພີ່ນ້ອງ. ບ້ານຫຍັງ ບ້ານພູຜານາລ້ຽງນີ້ແຫຼະ ໂຕນີ້ກໍໄດ້ ມັນກໍງາມ. ໂອ້ຍ ມີໝອກໂປຍປາຍລົງຕາມພູ. ຫົນທາງນີ້ສະດວກສະບາຍນະ. ຫຼັງຈາກໂຄວິດໂຕນັ້ນມາກໍ ນ້ອງຊົມວິວໄປລະຫວ່າງທາງເນາະ. ແລະ ເຮົາກໍມາຮອດສະຖານທີ່ແຫ່ງໜຶ່ງເນາະ ເປັນຂົວຂ້າມນ້ຳ ເພິ່ນເອີ້ນວ່າຂົວແມ່ນ້ຳປາກກະດິງເນາະພີ່ນ້ອງ. ເປັນຍາມແລ້ງເພິ່ນຈະເອີ້ນວ່ານ້ຳສອງສີເນາະ ແຖວໆນີ້ເພິ່ນວ່າ ແຕ່ຊ່ວງນີ້ມັນເປັນສີດຽວເປັນກັນເບິດເນາະ ເປັນສີຂຸ່ນໆເນາະພີ່ນ້ອງ. ລະຫວ່າງການເດີນທາງຊ່ວງນີ້ກໍຫຍຸ້ງຍາກແດ່ ເພາະວ່າຝົນຕົກແຮງເນາະພີ່ນ້ອງ ເຮົາຕ້ອງຄ່ອຍໄປຄ່ອຍມາເນາະ. ຫຼັງຈາກທີ່ເຮົາອອກມາຈາກຂົວປາກກະດິງວິດ ເຮົາກໍມາສັງເກດເບິ່ງນ້ຳມັນລົດເຮົາເນາະ ຫຼັງທີ່ວ່າເຮົາເຕີມມາຢູ່ເຕັມຖັງ ກໍເຫຼືອຢູ່ເຄິ່ງຖັງເນາະ ເຮົາເຕີມມາຢູ່ລ້ານໜຶ່ງເນາະພີ່ນ້ອງ. ວິດີໂອກໍຕັດວັບມາທີ່ທາງແວ່ເຂົ້າທາງດ່ວນເນາະ ເຮົາກໍຈະບໍ່ໄດ້ຖ່າຍໃຫ້ເບິ່ງລະຫວ່າງທາງເດີນທາງມາຜ່ານນະຄອນຫຼວງວຽງຈັນມາເນາະ ເພາະວ່າລົດກໍຫຼາຍ ການຖ່າຍວິດີໂອກໍຍາກແດ່ເນາະ ເຮົາກໍເລີຍບໍ່ຖ່າຍໃຫ້ເບິ່ງ. ເຮົາກໍຈະເຂົ້າມາທີ່ທາງດ່ວນທີ່ສະຖານີຕອນເຂົ້ານີ້ເຮົາຈະບໍ່ໄດ້ເສຍເງິນເນາະ ເພາະວ່າເຮົາຈະກົດເອົາແຕ່ປີ້ ແລະກໍອອກເດີນທາງໄປທີ່ຈຸດໝາຍທີ່ເຮົາຈະແວ່ ກໍຄືສະຖານີຫີນເຫີບເນາະພີ່ນ້ອງ. ເຮົາກໍຈະໄປຈ່າຍຢູ່ສະຖານີທີ່ເຮົາຈະອອກຈາກທາງດ່ວນເນາະ ມາເບິ່ງກັນວ່າຈະເສຍເທົ່າໃດເນາະພີ່ນ້ອງ ໄປເລີຍ. ນີ້ເຮົາກໍຈະສົ່ງບັດເພິ່ນເນາະ. ສະຖານີນີ້ເສຍຢູ່ 94,000 ເນາະພີ່ນ້ອງ ຂາເຂົ້າຈາກນະຄອນຫຼວງມາສະຖານີຫີນເຫີບ ເພື່ອລົງໄປເມືອງເຟືອງເນາະພີ່ນ້ອງ. ຫຼັງຈາກທີ່ເຮົາແວ່ສະຖານີຫີນເຫີບອອກມາແລ້ວ ເຮົາກໍຈະມຸ່ງໜ້າໄປທີ່ເມືອງເຟືອງເນາະພີ່ນ້ອງ. ອອກມາຮອດນີ້ກໍຊິປະມານ 5 ໂມງ 5 ໂມງແລ້ວເນາະພີ່ນ້ອງ. ກໍຊິມີລົດໃຫຍ່ແລ່ນ ເບິ່ງທ້ອງຟ້າກໍເປັນສີທອງ ກຳລັງຈະມືດຄຶ້ມລົງເນາະ. ເຮົາກໍຈະເດີນທາງໄປເມືອງເຟືອງແຫຼະ ຂັບລົດໄປເລື້ອຍໆ. ຫົນທາງກໍຕ້ອງລະມັດລະວັງເດີພີ່ນ້ອງ ເພາະວ່າມັນຂຶ້ນພູລົງພູ ໂຄ້ງລ້ຽວຄ້ຽວງໍເດີພີ່ນ້ອງເນາະ. ຄ່ອຍໄປຄ່ອຍມາ ກໍຊິມີບ້ານຄົນເປັນບາງ ລະຫວ່າງການເດີນທາງກໍຈະມີພູເຂົາເປັນສວນຢອກສວນຢາງນີ້ເນາະພີ່ນ້ອງ. ແຕ່ຕັດພາບມາທີ່ເຮົາກຳລັງລົງເຮືອທີ່ຂ້າມໄປຫາແພທີ່ເຮົາພັກເນາະ. ເຮືອແພທີ່ເຮົາຈະມາພັກແມ່ນເຮົາໄດ້ຈອງໄວ້ກ່ອນເນາະ ເພາະວ່າເຮົາມາເປັນວັນເສົາວັນອາທິດ ເພາະວ່າຈະມີນັກທ່ອງທ່ຽວຫຼາຍເນາະພີ່ນ້ອງ. ພວກເຮົາເດີນທາງຈາກສະຫວັນນະເຂດແມ່ນ 8 ໂມງເຊົ້າເນາະ ຮອດເຮືອແພເມືອງເຟືອງແມ່ນ 8 ໂມງຕົງເນາະພີ່ນ້ອງ. ບວກກັບຊ່ວງນີ້ແມ່ນລະດູຝົນ ແມ່ນເຮົາຂັບຂີ່ຊ້າແດ່ເນາະ ກໍຈະຮອດຊ້າ. ນີ້ກໍຈະເປັນຫ້ອງພັກເນາະ ທີ່ເຮົາຈະນອນໃນຄ່ຳຄືນຂອງມື້ນີ້ເນາະ. ນີ້ກໍຈະເປັນຫ້ອງແອເນາະພີ່ນ້ອງ ຢູ່ຊັ້ນເທິງ. ຫຼັງຈາກທີ່ເຮົາອາບນ້ຳອາບໃນແລ້ວ ກໍລົງມາເຮັດກິນເນາະພີ່ນ້ອງ ເພາະວ່າເຮົາໄດ້ແວ່ຊື້ຊີ້ນດາດເນາະ ໃນແຄມທາງມານຳ. ເຮົາກໍຈະມາລ້າງຊີ້ນໝູ ຕຽມຂອງຢູ່ຂອງກິນເນາະພີ່ນ້ອງ. ສະຖານທີ່ເພິ່ນກໍກວ້າງຂວາງເນາະພີ່ນ້ອງ ເພິ່ນຈະມີໂຕະ ມີຕັ່ງ ມີເຕົາ ມີນ້ຳ ມີໄຟໃຫ້ໃຊ້ເລີຍ ມີຕູ້ເປີດເພງພ້ອມເນາະພີ່ນ້ອງ. ແລະ ຈະມາເບິ່ງເນາະ ຍາມມື້ເຊົ້າວິວຈະງາມຄືໃນຮູບທີ່ເຫັນຢູ່ບໍ່ເນາະພີ່ນ້ອງ. ພໍຮອດຍາມມື້ເຊົ້າມາແລ້ວເນາະ ຢາກບອກວ່າວິວໂຄດງາມເລີຍພີ່ນ້ອງ ສຳລັບການຖ່າຍຮູບ ໂຄດງາມເລີຍ ຖືວ່າຄຸ້ມຄ່າເນາະ ທີ່ວ່າເສຍເວລາເດີນທາງມາໄກ. ນັ້ນກໍຈະແມ່ນແພເພິ່ນເອົາລົດຂ້າມໄປເນາະ ເພາະວ່າທາງຫຼັງທີ່ເຮົາພັກມັນມີບ້ານຄົນອີກບ້ານໜຶ່ງເນາະພີ່ນ້ອງ ເພິ່ນກໍຈະຂ້າມໄປຂ້າມມາຢູ່ນີ້ແຫຼະ ເບິດມື້. ເພິ່ນກຳລັງຈະສ້າງຂົວຂ້າມເນາະພີ່ນ້ອງເນາະ ຫາກບໍ່ທັນໄດ້ສຳເລັດ ເພິ່ນກໍເລີຍໃຊ້ແພຂ້າມ. ແລະ ສິ່ງທີ່ພາດບໍ່ໄດ້ກໍຄືເຮົາມາຖ່າຍຮູບເນາະພີ່ນ້ອງ ເຮົາຕ້ອງໄດ້ຖ່າຍຮູບເນາະ. ຮູບກະ ເຮົາບໍ່ແມ່ນນັກຖ່າຍມືອາຊີບແດ່ ກະຊິຂີ້ລ້າຍປະມານນີ້ເນາະພີ່ນ້ອງ. ສຳລັບວິວນີ້ງາມ ໂຄດງາມເລີຍພີ່ນ້ອງ. ເປັນບັດຂ້າມຕະຫຼອດເນາະ ຂ້າມຕະຫຼອດເວລາເລີຍ. ທາງຝັ່ງນີ້ເປັນບ້ານຄົນ ນີ້ເປັນຂອງລົດພາທາງເຂົ້າມາ ຂ້າມຕະຫຼອດ. ນີ້ກຳລັງຊິເຮັດຊີ້ນດາດກິນອີກຍາມມື້ເຊົ້າ. ຫຼັງຈາກທີ່ວ່າເຮົາກິນເຂົ້າເຊົ້າແລ້ວໆເນາະ ເຮົາກໍຈະຂຶ້ນເຮືອເພື່ອຈະລ່ອງແພໄປຕາມແມ່ນ້ຳນີ້ເນາະ. ຊົ່ວໂມງໜຶ່ງຊິຕົກຢູ່ 500,000 ເນາະພີ່ນ້ອງ ເພິ່ນເອົານຳ ເພິ່ນກໍເປັນບາງເຮືອບາງລຳຄືກັນເນາະ. ສຳລັບເຮືອເພິ່ນນີ້ກໍເປັນເຮືອສອງຊັ້ນເນາະ ຊັ້ນເທິງແມ່ນໃຫ້ນັກທ່ອງທ່ຽວຂຶ້ນໄປຊົມວິວຢູ່ເທິງເນາະ ແລະ ເພິ່ນກໍມີເຄື່ອງສຽງເປີດເພງສຳລັບຜູ້ທີ່ຢາກຈະຮ້ອງເພງລ່ອງເຮືອເນາະ ເພິ່ນກໍມີບໍລິການນີ້ເນາະ. ຫຼັງຈາກທີ່ເຮົາຂຶ້ນມາຊັ້ນເທິງຂອງເຮືອ ວິວກໍຊິເຫັນປະມານນີ້ເນາະພີ່ນ້ອງ ກະຊິແນມເຫັນວິວທິວທັດງາມສຸດສາຍຫູສາຍຕາເນາະ. ຫຼັງຈາກທີ່ເຮົານອນພັກມື້ເຟື່ອງຄືນໜຶ່ງ ຕື່ນເຊົ້າມາໄດ້ລ່ອງເຮືອແລ້ວ ເຮົາກໍຈະນັ່ງລົດຕໍ່ເນາະ ມາລົງທີ່ສະຖານີເມືອງວັງວຽງເນາະ. ສຳລັບຄລິບທີ່ເຮົາເດີນທາງຈາກສະຫວັນນະເຂດມາເມືອງເຟືອງກໍຈະຈົບລົງເທົ່ານີ້ເນາະພີ່ນ້ອງ. ຂອບໃຈທີ່ຮັບຊົມຈົນຈົບເດີ ແລະ ຕໍ່ໄປເຮົາຈະເຮັດ EP 2 ລົງເດີນທາງຈາກເມືອງວັງວຽງໄປຫຼວງພະບາງເນາະພີ່ນ້ອງ.